ກັບປານ. ມື້ນີ້ຈະພາທຸກຄົນໄປຕາດຊາວາ. ຕາດຊາວາເປັນຕາດໜຶ່ງທີ່ມີຄວາມໃຫຍ່ ແລະກະຄວາມງາມ ທີ່ບໍ່ໄກຈາກນະຄອນຫຼວງເຮົາ. ເຮົາຂີ່ລົດໄປພຽງ 2 ຊົ່ວໂມງກໍຮອດຈຸດຍ່າງ. ເຮົາໄດ້ນັດລວມໂຕກັນ 5 ໂມງເຄິ່ງ ເພື່ອອອກເດີນທາງຈາກນະຄອນຫຼວງ ເພື່ອມຸ່ງໜ້າໄປຍັງບ້ານພູເກົ້ານາງ, ເຊິ່ງເສັ້ນທາງແມ່ນຈະເປັນເສັ້ນທາງທາງທ່າງ່ອນ ມຸ່ງໜ້າໄປທາງບ້ານເກິນ. ຫຼັງຈາກທີ່ເຮົາຂີ່ລົດໄປໜ້ອຍໜຶ່ງ ເຮົາກໍຈະສັງເກດເບິ່ງເບື້ອງຂວາມື ຈະມີປະຕູໂຂງທາງເຂົ້າແດນສະຫວັນ. ຂີ່ຕາມທາງເຂົ້າໄປເລີຍ ເພາະວ່າຈຸດທີ່ເຮົາຈະຂຶ້ນເຮືອກໍຄືເປັນທ່າເຮືອຂອງແດນສະຫວັນ. ມັນຈະເປັນທາງຂ້າງ ມັນຈະມີບ່ອນຈອດລົດ, ບ່ອນຝາກລົດຈັກ ແລ້ວກໍຈອດລົດໃຫຍ່ຢູ່ໃນເລີຍ. ສະບາຍດີ ສະບາຍດີ ສະບາຍດີທຸກຄົນ. ຫຼັງຈາກທີ່ເຮົາຮອດແດນສະຫວັນ ແລ້ວກໍລວມໂຕນັບຈຳນວນຄົນຄົບຮຽບຮ້ອຍແລ້ວ ເຮົາກໍອອກເດີນທາງ. ເຮົາຈະໃຊ້ເວລາຢູ່ປະມານ 25 ເຖິງ 30 ນາທີ ເພື່ອຈະຂີ່ເຮືອຈາກແດນສະຫວັນ ເພື່ອມຸ່ງໜ້າໄປຍັງບ້ານພູເກົ້ານາງ ບ່ອນຈຸດທີ່ເຮົາຈະເລີ່ມຍ່າງ. ດຽວຂ້ອຍຈະມາແນະນຳອຸປະກອນ ຫຼືວ່າສິ່ງທີ່ເຈົ້າຕ້ອງກຽມ ຄືເສື້ອແຂນຍາວ ເປັນເສື້ອກັນລົມອີກໂຕໜຶ່ງ ແລ້ວກະໂສ້ງຂາຍາວ. ເກີບຈະເປັນເກີບບັງຕຸບທີ່ມີດຸມ ເປັນຄືເກີບເທວເນາະ, ເກີບເທວຈະເປັນພື້ນທີ່ວ່າຂຸຂະໜ້ອຍໜຶ່ງ ເຮັດໃຫ້ມັນເກາະດິນ ມັນຈະບໍ່ມື່ນ. ຊ່ວງຍາມຝົນນີ້ມັນຈະເປັນທາງທີ່ວ່າເຮົາປີນພູເນາະ ມັນຈະມື່ນ ຄ່ອນຂ້າງມື່ນ ແລ້ວກະຈະເຮັດໃຫ້ມັນຍຶດເກາະພື້ນໄດ້ດີຂຶ້ນ. ແລ້ວກະລອງຖົງຕີນເນາະ, ຖົງຕີນນີ້ທຸກຄົນຕ້ອງໃຊ້ຖົງຕີນຂໍ້ຍາວເດີ ເພາະວ່າຖ້າເຮົາໃຊ້ຂໍ້ສັ້ນເນາະ ຂໍ້ເກີບເຮົາມັນຈະເຖື່ອກັບສົ້ນຕີນເຮົາ ແລ້ວມັນຈະເຮັດໃຫ້ເປັນໜອງເປັນນ້ຳ ມັນຈະເຮັດໃຫ້ເຮົາເຈັບ. ແລະອີກຢ່າງໜຶ່ງກໍຄືຢາກັນຍຸງ ທຸກຄົນຕ້ອງກຽມມາ ເພາະວ່າຍຸງຄ່ອນຂ້າງຫຼາຍ ຍາມນີ້ເປັນຍາມຝົນ. ແລະແລ້ວເຮົາກໍເດີນທາງມາຮອດບ້ານພູເກົ້ານາງ. ເຮົາຈະເອົາເຄື່ອງສຳພາລະທີ່ບໍ່ຈຳເປັນໄປປະຢູ່ໂຮມສະເຕກ່ອນ ແລ້ວເຮົາກໍຈະຂ້າມໄປຈຸດທີ່ວ່າເຮົາຈະເລີ່ມຍ່າງ. ຍັງອີກເລື່ອງໜຶ່ງເນາະ ທີ່ວ່າທຸກຄົນຖາມວ່າຢູ່ທາງຕາດຊາວາມີທາກບໍ່? ຂ້ອຍຕອບຢູ່ນີ້ເລີຍເດີວ່າມັນບໍ່ມີທາກ. ທຸກຄົນສາມາດໄປໄດ້ ແລ້ວກໍຫາຍຫ່ວງເລີຍເລື່ອງທາກນະ. ດຽວໃຫ້ທຸກຄົນມາເບິ່ງພາບບັນຍາກາດໄປນຳກັນເລີຍ. ໂອເຄ ໄປ ໄປກັນຕໍ່. ຕອນນີ້ເຮົາກຳລັງຈະພາທຸກຄົນໄປຕາດຊາວາ. ຕອນນີ້ກະທີມໄປກັບເນາະ ເຮົາກຳລັງອອກເດີນທາງ. ຊ່ວງນີ້ນ້ຳແຫ້ງຫຼາຍ. ປົກກະຕິນີ້ເຮົາຈະໄປທາງພຸ້ນ ແຕ່ວ່ານ້ຳມັນໄຫຼແຮງ ແຕ່ວ່ານ້ຳມັນແຫ້ງ ທີ່ວ່ານ້ຳມາແຕ່ພູນະ ມັນແຮງ ເຮົາກໍເລີຍອ້ອມມາຝັ່ງນີ້. ເຮົາຈະຂຶ້ນຝັ່ງນີ້ ແລ້ວກໍຍ່າງຂຶ້ນໄປພຸ້ນ. ຊ່ວງນີ້ເຂົາເຈົ້າປ່ອຍນ້ຳຢູ່ເຂື່ອນລົງ ຈະເຮັດໃຫ້ນ້ຳນີ້ລົງເນາະ, ນ້ຳນີ້ລົງ ເພາະວ່າປ່ອຍນ້ຳອອກເພື່ອຖ້າກັກເກັບນ້ຳຝົນ ແລ້ວກໍນ້ຳຢູ່ທີ່ພູມາ ມັນຈະມາແຮງມາຫຼາຍ ເຮົາກໍເລີຍຂ້າມບໍ່ໄດ້ຟາກເທິງ ເຮົາກໍຈະມາຂ້າມຟາກນີ້. ນີ້ຄື ອັນໃດບໍ່ເປັນຕາເອົາກໍຕັດອອກເດີ. ແມ່ນແລ້ວ ອັນໃດເປັນຕາຖິ້ມກໍຖິ້ມແດ່. ໂອ້ ເວລາກິນເບຍຕອນແລກຫັ້ນ ເຫັນຖ່າຍຄລິບຜູ້ໃດກໍຕັດອອກແດ່. ເອີຍ ບ້າ ກຽມກໍກຽມນຳກັນແລ້ວເນາະ. ເຮັດ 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 ໄດ້ຫຼາຍບໍ່? ບໍ່ໄດ້ຫຼາຍບໍ່? ຫຍ້າຂຽວຫຍ້າງາມຢູ່ຊ່ວງນີ້ເນາະ. ຜູ້ໃດອົກຫັກມາໂລດ ຮຽບຮ້ອຍ ຫຍ້າກຳລັງຫຼາຍ ອີ່ມແນ່ນອນ ອີ່ມແນ່ນອນ. ຄົນລາວບິນໄດ້. ສະພານ ສະພານເລີຍຊິພາຄົນລົກຕົກ. ເຈົ້າກໍບໍ່ຖ້າລາວເດ້ ລາວກໍເພິ່ນແຕ່ງໂທດລາວບໍ່ໄດ້ ຂຶ້ນ ລາວຂຶ້ນໃນໃຈ ກູຜິດຫຍັງວະ? Lady first, lady first. ຂ້ອຍໂຕນະ ເຂົ້າໄປສຸດທ້າຍ. ເອົາ ຮີບລົງ ຮີບລົງ ຮີບລົງ. ຄັນບໍ່ມີຂອນໄມ້ກໍບອກອ້າຍກໍໄດ້ ຊິໄປນອນໃຫ້ຢຽບ. ໂອ້ຍ ເຮີ້ຍ ມັນມີກົດເດ້. ຫ້າມຈີບລູກທິບ. ເອີຍ ຄຳນີ້ຈື່ໃນທ້ອງຢູ່ໃນໃຈ ຫ້າມຈີບລູກທິບ ຫ້າມຈີບລູກທິບ. ມັນບາບ. ເອີ ແຕ່ວ່າລູກທິບຈີບເຮົາເດ້. ນີ້ ກ່ຽວອາດປ່ຽນນິດໜ້ອຍ. ເອີ ບໍ່ເປັນຫຍັງ ອັນນີ້ບໍ່ເປັນກົດ ໂຕນີ້ໄດ້ຢູ່ ລູກທິບຈີບເຮົາໄດ້ ເນາະ ແຕ່ເຮົານີ້ຫ້າມຈີບລູກທິບ. ຖືກຕ້ອງຄັບ. ເຮົາຕ້ອງທ່ອງໃສ່ນີ້ແມ່ນ. ອ່າຮະ. ໃຜແວ່ກິນຫຍ້າກໍແວ່ກ່ອນເດີ ມັນຫຍ້າຫຼາຍຢູ່. ຈັ່ງໃດກໍລັກໆກຳໆ ແລ້ວກໍກັນໆ ແລ້ວກໍດຶງມາເອົາ ດຽວໝູ່ເຫັນໝູ່ຊິເຍີ້ຍ. ຊິເອົາໄປຕ້ອນໝູ່. ທຳທ່າຈັ່ງຊີ້ນະ ທຳທ່າຈັ່ງຊີ້ ຍ່າງໆ ມາ ແລ້ວກໍມືກຳຈັ່ງຊີ້ນະ ແລ້ວກໍຍ່າງໃສ່ຖົງ. ນຽນໆເນາະ. ນຽນໆ. ເຄີຍເຮັດເດ້. ອັນນີ້ເອົາໃສ່ຈານແລ້ວມານັ່ງກິນເລີຍນີ້ ໃຜຊິມາແອບປອກແອບແປະຫຍັງ. ໂອ້ຍ ມັນຕ້ອງມີປະສົບການ. ແມ່ນແລ້ວ ສະໄໝອ້າຍນະ. ຮອບນີ້ຢ່າໂດດລົງນ້ຳເດ້. ເຍີຍໂລດນະ ໃຫ້ມັນຄຸ້ມຄ່າປີ້ຍົນຕົວະ. ອັນເຍີຍປີ້ຍົນກໍບໍ່ຄຽດດອກ ຄັນເຍີຍມັນບໍ່ຖິ້ມຊິຄຽດຢູ່. ເພາະໂຕນ້ອງວ່າແມ່ນມາຄົນດຽວຫັ້ນ ແຕ່ວ່າໝູ່ມານຳແລ້ວໝູ່ຖິ້ມຫັ້ນ ແມ່ນຕົວະ ວ່າຢູ່ນັບຄົນມັນຄືຄົນບໍ່ຄົບ. ໂອ້ຍ ສອງຄົນແມ່ນບໍ່? ມີຜູ້ດຽວຫວາ? ອໍ ບໍ່ເປັນຫຍັງ. ເຮົາຜູ້ທີ່ຈອງໄປສອງຄົນລະມາຄົນດຽວ. ເດ້ ເຮົາກໍອຸດສ່າຂີ່ຖິ້ມວຽກຕັ້ງແຕ່ຢູ່ບໍ່ແກ້ວລົງມາ. ອໍ ປິດຮ້ານ ອຸດສ່າປິດຮ້ານ. ຍັງບໍ່ຊິນວ່າຖືກໝູ່ຖິ້ມ. ຮະ? ໄປນຳລາວ ໄປທາງພຸ້ນມັນສະບາຍກວ່າ ເຮົາໄປທາງພຸ້ນແຫຼະ. ໄປ ທາງນີ້ຫຍ້າຫຼາຍ ບໍ່ເປັນຫຍັງນະ. ເນາະ ເຮົາກິນຫຍ້ານຳກັນ ດຽວມັນກໍເປັນ. ເອົາ ຫຍ້າຫຼາຍ ຫຍ້າຫຼາຍ ຫຍ້າຫຼາຍ. ມາເພື່ອສິ່ງນີ້ເດີ. ບໍ່ເປັນຫຍັງ ຢ່າງໜ້ອຍກໍຫຍ້າອ່ອນ. ລະວັງຫັກເດີ. ໄປຮອດພຸ້ນລະແຂ້ວເອື້ອງໝົດບໍ່ໄດ້ເດ້. ມາເພື່ອເອົາຫຍ້າໃຫ້ໝູ່. ເກີນ 4 ໂມງ 5 ໂມງບໍ່ມີຈົ່ມ. ຕົນຄືບໍ່ຢາກນອນ ຢ້ານໄປບໍ່ທັນລົດ. ຕອນນີ້ເຮົາກະເລີ່ມເດີນທາງອອກມາຈາກຈຸດຍ່າງມາໜ້ອຍໜຶ່ງລະ ຫົນທາງຍັງອີກຍາວໄກ. ໂຊນນີ້ຈະເປັນໂຊນທົ່ງຫຍ້າ. ລູກທົວຈັກຄົນເກາະ? ສາມ ລວມເຮົາກໍ 30. ປະມານວ່າເອົາເຂົາເຈົ້າມາທໍລະມານ. ແມ່ນໆ ເປີດ ກັບໄປເຂົາເຈົ້າຊິໄປບອກພໍ່ບອກແມ່ເຂົາເຈົ້າແຫຼະ. ຕົວະ ມື້ໜ້າແຮ່ງຕົວະເກັ່ງກວ່າເກົ່າ ມາໃໝ່. ໄປຕົວະໝູ່ມາອີກ. ຕົວະໝູ່ມາອີກ. ເອົາໝູ່ມາທໍລະມານຕື່ມ. ທາງດີມີເຊເວັ່ນພຸ້ນເດ້ ໄອ້ໂຫດ. ເຮີ້ຍ ຕອນເຫັນໃຜທີ່ວ່າມານີ້ກໍແບບຈົ່ມໆ ບັດກັບໄປປຶບ ບັດອັນໂພສຮູບງາມໆ ແລ້ວໝູ່ຖາມ ໄປ ມື້ໜ້າກູພາໄປ ວ່າເດ້. ເໝືອນເຮົາເອົາພະຍາດມາປ່ອຍໃສ່ເຂົາເຈົ້າເນາະ ເຂົາເຈົ້າກໍໄປປ່ອຍຕໍ່ ຕິດງອມແງມມັນນະ. ໂອ້ ໂດດຂ້າມໄດ້ຢູ່. ຄ່ອຍໆເດີ. ເຮີ້ຍ ຮຽບຮ້ອຍ ເດີນຈົນສະດຸດລົ້ມ. ອໍ ສ່ຳນີ້ຂ້ອຍບໍ່ປຽກ ສ່ຳນີ້. ຄັນຖ້າເຮົາໂລດມັນຕັດອອກໃຫ້ໜ້ອຍໜຶ່ງ. ໂດດ ໂດດ. ເຮົາຄືຊິໂດດບໍ່ໄຫວ ຂາສັ່ນ. ໄປທອດ. ຜູ້ບ່າວເຂົ້າປ່າ ເຂົ້າພາເຂົ້າປ່າສາລີເຮັດຫຍັງ? ເສຍຫຍ້າໃຫ້ຕົວະ. ສົ່ງໄປແລ້ວຫວາ? ສົ່ງໄປແລ້ວ ແລ້ວກໍມີສຽງລູກລາວ ລູກ ແມ່ຖາມໄດ້ຄຳໜຶ່ງບໍ່ລູກ? ຄຳນີ້ລອຍມາ. ລະວັງໄງ່ເຂົ້າເດີ ລະວັງຢຽບເຂົ້າເຂົາເຈົ້າເດີ. ເວລາຢຽບ ລະວັງເບິ່ງແດ່ເຂົາເຈົ້າ. ຂຽວໆນ້ອຍໆນີ້ບໍ່ແມ່ນຫຍ້າເດີ ມັນເປັນເຂົ້າໄຮ່. ຢຽບໃຈຄົນອື່ນບໍ່ພໍ ຊິມາຢຽບເຂົ້າເຂົາເຈົ້າອີກບໍ່ໄດ້ເດ້. ເອີຍ ຢຽບມັນຄືນໂລດ. ເຮີ້ຍ ບອກມັນໂລດ ຂ້າມໄຟແດງນີ້ໃສ່ມັນໂລດ. ນັ້ນ ໄຫວຢູ່ຫວາ? ໝູ່ພ້ອມຖິ້ມນີ້. ຖິ້ມໄດ້ນີ້ ບໍ່ໄດ້ວ່າເດ້ ຜູ້ຊາຍຂຶ້ນໄປຮອດເທິງແລ້ວ. ໄປ ສູ້ໆ. ສະພາບ ຍັງບໍ່ຮອດ ຍັງບໍ່ເວັດປ່າກ້ວຍຊ້ຳນະ. ຂຶ້ນ ໄປຕັດໄມ້ ປ່າສາລີ. ພວກນີ້ອີກແລ້ວ. ລຸຍໆໆໆ ບໍ່ເດ້ ຢາກເຫັນວ່າແຮງ ຢາກມີແຮງແລ້ວກັນ ແນວທາງໜ້າແລ້ວກໍໄປ. ໄປ ໄປ ໄປ. Full turn, full turn. One, two, three, full turn. ປຶບ ສູ້ຊີວິດແຕ່ຊີວິດສູ້ກັບ. ບໍ່ມີປີກ ບໍ່ມີພາກ. ບໍ່. ລະວັງ ລະວັງ ລະວັງ. ລຸ່ມ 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 ມັນຊິມື່ນ. ຢຽບນີ້ ຢຽບນີ້. ເອີ ບໍ່ໄດ້ລ້ຽວ ເມື່ອກີ້ຍ່າງໄກບອບໆຢູ່. ຖາມແດ່ຈັກຄຳ. ເລີ່ມຊິເລີ່ມຍິງໃສ່ກັນແລ້ວເດ້ ເມື່ອຍແລ້ວ ກົ້ມໜ້າບໍ່ມີສົນໃຈໃຜແລ້ວເດ້. ບໍ່ໄດ້ຍິນເລື່ອງຄົນມາໃສ່. ຮັລໂຫຼ ເປັນຈັ່ງໃດ ໄຫວບໍ່ຄຳນ້ອຍ? ໂອ້ ອີເບິ່ງ ອີເບິ່ງ. ບໍ່ເປັນຫຍັງ ບໍ່ໄດ້ຂາຍ. ໄປ ໄປ ໄປ. ຕົວຢູ່ນີ້. ເອີຍ ນ້ອງ ຢືມໄມ້ແດ່ ໄປເລີຍ. ບໍ່ແມ່ນຫຍັງເດ້ ພະລັງງານເພິ່ນມີຢູ່ ຍ້ອນກ້ອງນີ້ເດ້. ປ້າ ຍຸງ ເອີ ແມງໄມ້. ຄັນບໍ່ມີກ້ອງນີ້ບໍ່ມີແຮງຍ່າງ. ໄປ ໄປ. ໄປ ດຽວອ້າຍນັ້ນໃຫ້. ພຸ້ນ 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 ທາງພຸ້ນ. ພຸ້ນນາ ທາງໄປນາ. ເອີ ເອົາ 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 ເອີ ເອີ. ເຮັດຫຍັງ ເຮັດຫຍັງ ເຮັດຫຍັງຄັບບັດນີ້? ຍັງບໍ່ເຄິ່ງຊ້ຳບັດນີ້. ເອົາ ເອົາ. ວ້າວ. ອ່ອນແອກັບແພ້. ເຢີ ເຢີ ເດີ. ອ່ອນແອກັບແພ້ໄປ. ໄປ. ໂອ້ຍ ອ້າຍ. ກຽມອຸປະສັກ ລະວັງຢຽບໝາກຫີນອີ່ຫຍັງຕ້ອງເບິ່ງແດ່ເດີ ຢ້ານມັນມື່ນ. ຖົງໃຫຍ່ ຖົງນ້ອຍ ແລ້ວກໍມີຖົງນ້ອຍຢູ່ໃນຖົງນ້ອຍ. ລະວັງຕົວແມງຫຍັງໂຕະ ຈັບແລ້ວຢ່າຕົບເດີ ເພາະວ່າມັນຈະເປັນຕົວເຜິ້ງ ຕົວແມງ. ຄັນຕົບແລ້ວມັນຊິດັນ ເຮົາຕ້ອງເອົາມືປ້າຍເອົາ. ເປັນຫຍັງ? ວ່າມັນຊິຕໍ່ເດີ ມັນຊິດັນ. ລຸຍກັນຕໍ່. ຢ່າສ້າງຕຳນານ. 5 ນາທີ ໄປນັ່ງຢູ່ພຸ້ນ ຍຸງຍັງບໍ່ມີ. ຂຶ້ນນີ້ເລີຍ ລະວັງມື່ນ. ໂອ້ຍ ເວົ້າຫຍັງກະໄດ້ ມັນຂຶ້ນທາງທີ່ຂ້ອຍກະຊິນັ່ງຖ່າຍຢູ່ນີ້ແຫຼະ. ຕອນທີ່ຢູ່ຫຼັງທ້າຍ ຢູ່ຮູ້ບໍ່? ໄປຢືນຂ້າງໜ້າໃຫ້ໄດ້. ຕອນນີ້ເຮົາຮອດຕາດແລກ ຕາດທຳອິດທີ່ທາງເຮົາຈະໄປເນາະ. ຊ່ວງນີ້ນ້ຳຫຼາຍ ໂຄດງາມເລີຍຕອນນີ້. ທຸກຄລິບເຮົາກຳລັງຈະຖ່າຍຮູບເກັບພາບບັນຍາກາດ. ງາມ. ຊ່ວງນີ້ນ້ຳຫຼາຍແລ້ວເນາະ ຝົນຕົກມື້ວານນີ້. ບໍ່ໄຫວແລ້ວ ບໍ່ໄຫວ ເອົາເຫຼົ້າມາກິນ ເອົາມາກິນອີກ ກັບກ່ອນຊະ. ເອົາມາເຢັນວ່າຊັ້ນ ເອົາມາເຢັນວ່າ. ແລ້ວໄປໂລດ ເຮົາຈົບຢູ່ນີ້ແຫຼະ ເອົາ ເຈົ້າບໍ່ແລ້ວ. ເບື້ອງຫຼັງຂອງຮູບງາມໆທີ່ພວກເຈົ້າເຫັນເດີ. ພາບມັນກຽບຜູ້ດຽວຫຍັງເຈັບ. ຄົບຈົບໃນທີ່ດຽວ ຕາດສາວາ ຍ່າງປ່າປີນພູ ເບິ່ງນ້ຳຕົກ ທີ່ດຽວຄືວ່າຈົບເລີຍ ບໍ່ຕ້ອງໄປຫາຫຼາຍບ່ອນ. ຕາດສາວາມີຄຳຕອບ. ເຮົາຮອດຕາດກາງແລ້ວຕອນນີ້ ແຕ່ວ່າເຮົາຈະຂຶ້ນໄປຕາດສາວາກ່ອນ ແລ້ວຈຶ່ງຈະລົງມາຫຼິ້ນຕາດກາງ. ປ້າ ນ້ຳໂຄດຫຼາຍເລີຍ. ເປັນຈັ່ງໃດ? ລະວັງມື່ນ. ເປັນຈັ່ງໃດ? ຕອນນີ້ກຽມໂຕກິນເຂົ້າສວຍ. ຕອນນີ້ເຮົາຊິໄປໃສຄັບ? ຕອນນີ້ເຮົາກຳລັງຈະຂຶ້ນໄປເທິງຕາດສາວາເນາະ. ຕອນນີ້ເຮົາກຳລັງເດີນທາງໄປກັບໝູ່ ແລ້ວກະສາວໆ ແລ້ວກະໄອ້ປານ ຫຼາຍໆຄົນໄປນຳກັນເດີ ແລ້ວເຈີກັນຢູ່ເທິງ. Hello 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 ເອລດີ ເປັນແນວໃດ? ຄວາມຮູ້ສຶກ ທຸລັກທຸເລໜ້ອຍໜຶ່ງ ແຕ່ວ່າກໍໄດ້ຢູ່ ເນາະ ກໍໄດ້ຢູ່. Hello ເປັນແນວໃດ? ເມື່ອຍບໍ່? ຂຶ້ນມາຮອດເທິງ. ບໍ່ເມື່ອຍ ສູ້ໆເດີ. ສູ້ໆ ໄປນຳກັນ ສູ້ໆເດີ ບາຍບາຍ. ບໍ່ຟ້າວເທື່ອ ຂຶ້ນໄປມາແລ້ວດີ. ໄປໃໝ່ ໄປໃໝ່ ໄປອີກໄໝ? ໂອເຄ ຕອນນີ້ກຳລັງຈະຂຶ້ນໄປເດີ. ເຈົ້າຂອງກ້ອງລາວຢູ່ລຸ່ມພຸ້ນເນາະ. ໂອລີ ນີ້ເດ້ ຖາມຫາອ້າຍປານ ເມື່ອກີ້ນີ້ນະ ເຈີໂຕແລ້ວ. ເມື່ອກີ້ເຂົາເຈົ້າຖາມວ່າ ມາກັບອ້າຍປານ ແຕ່ວ່າອ້າຍປານໄປໃສ? ພາກັນເອີ້ນ ສາຍປານ ມາກັບໃຜ? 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 ອ້າວ ເສຍໜ້າເສຍຕາເບິດບາດນີ້. ບໍ່ໄດ້ ບໍ່ໄດ້ ເປົ່າ. ມາກັບປານ ແຕ່ບໍ່ເຫັນປານຢູ່ນຳກັບລູກທີມແມ່ນບໍ່? ແມ່ນແລ້ວ. ບໍ່ ເຮົາຕ້ອງແຍກລ່າງບໍ່ໄດ້ເດ້. ຮະ ທາງໃດທາງງ່າຍ? ປ້າ ທາງ ຈະເຖິງສຸດຍອດແລ້ວ. ຊິວໆ ຊິວ ໆ. ສ່ຳນີ້ຫວາ? ສ່ຳນີ້ແຫຼະ. ຄວາມໜ້າບໍ່ມາແລ້ວເດ້. ລ້ຽວຊ້າຍເດີ. ກິນເຂົ້າກິນນ້ຳເບິດແລ້ວຕິ? ຂຶ້ນມາບາງທີບົ້ງຈັບຂາຍ. ອໍ ແຈກຈ່າຍເລີຍເນາະ. ໄປ ໄປ ໃຜຊິລົງກ່ອນກໍລົງກ່ອນເດີ. ກິນເຂົ້າແລ້ວຕິ? ກິນເຂົ້າກິນນ້ຳເບິດແລ້ວຕິ? ຮອດແລ້ວແມ່ນບໍ່? ຄັບ. ລົງໄປຖ້າຢູ່ລຸ່ມກໍໄດ້ເດີ. ໃຜຊິອັນນັ້ນນະ ໄປພັກຖ້າຢູ່ລຸ່ມໂລດ. ຢູ່ຖ້າຢູ່ຫົວຕາດກາງກໍໄດ້. ຄັນວ່າພວກເຈົ້າຊິກັບກ່ອນກໍໃຫ້ໄກຫັ້ນພາກັບ. ໃຫ້ແບບຕຸ້ມກັນນະ ສີ່ຫ້າຄົນ ແລ້ວຕໍ່ໄກຄົນໜຶ່ງນະ. ໂອ້ ແມ່ນບໍ່? ແມ່ນ. ໄກບໍ່ມີເກີບຂາຍຫວາ? ໂອ້ ມື້ໜ້າຊິເປີດຮ້ານເກີບແຄມທາງ. ສະພາບແຕ່ລະຄົນ. ບຸນ ຍັງບໍ່ແມ່ນບຸນເດີ. ຮະ? ໄປກັບປານ ແຕ່ປານບໍ່ເຫັນ. ໂອ້ຍ ປານຊິແຍກລ່າງກັນ. ອຸດສ່າລົງ ໂອ້ຍ ຍັງມາອີກ. ດຽວ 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 ບໍ່ແມ່ນລະ. ເອົາໄປລົງເພຈເລີຍນະ. ອັນດຽວຫັ້ນ ລົງເພຈໃດ ລົງເພຈໃດ. ສະໄໝປະກວດເດ້. ລັດສີ ລັດສະໝີ ສິນນະວົງ. ໄປຍົມຫົວເດີ. ແບບ AI ນະ. ໄປລົດ ໄປລົດ. ຮັກກັນ ຮັກກັນ. ລົມກັນ ລົມກັນ ຫົວ ຫົວ ຍິ້ມ ຍິ້ມ ຍິ້ມ. ເຮັດຄືມີຄວາມສຸກ. ຈິງບໍ່ແມ່ນວ່າເມື່ອຍຈະຕາຍ. ຍິ້ມຫົວກັນ. ໂອ້ ຕາດສາວາຂາວມາກ. ມາ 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 ຝົນຊິຕົກແລ້ວ. ໜຶ່ງ ກົດຫຼາຍໆ ສອງ ສາມ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ເອົາ ຮ້ອງເຢ້ແຮງແດ່. ໄດ້ຍິນວ່າທີມງານອ້າຍລັອກວ່າຊັ້ນ ກໍເລີຍຟ້າວມາ. ອໍ ແມ່ນ. ສາວຫຼາຍບໍ່ທີມອ້າຍ? ບໍ່ຫຼາຍ. ບໍ່ຫຼາຍ. ແມ່ນແຫຼະ. ອ້າຍຄົນລັອກເຄຍແລ້ວລະວ່າ ຄົນລັອກນະ. ໂອເຄ ມື້ອື່ນນະ ລົງແວ່ຈຶ່ງໄປເອົາເດີ ອັນນັ້ນເດີ ເພາະວ່າອ້າຍຢູ່ນຳດົນຂອງ. ໄດ້ໆ ໂອເຄ ອັນນີ້ກໍໄປກັບປານ ເຈີກັນ. ຝາກຕິດຕາມໄດ້ໄໝ? ຝາກຊ່ອງໃຫ້ເດີ ຊ່ອງໄປກັບປານ. ບໍ່ ຝາກຊ່ອງພີ້ນະ. ຝາກຊ່ອງໂນລະຫວ່າງທາງໃຫ້ເດີ. ໂອເຄ ເອົາ ຂອບໃຈ ຂອບໃຈ ໄປໆ ເຈີກັນເດີ. ໂອເຄ. ເອົາໝູ່ເຈົ້າຕົວຫັ້ນ. ເອົາ ມັນແນມໜ້າ ມັນແນມໜ້າ. ມັນຈື່ເຈົ້າເນາະ. ລາດປານມັນເປັນຄວາຍ. ເວົ້າເອງເດີ. ທາງສັງວົນເຮົາໜາແໜ້ນເນາະ. ໜາແໜ້ນ ໜາແໜ້ນ. ອາຫານບໍ່ແຊບດ່າໄດ້ເດີ ແຕ່ວ່າຢ່າແຮງ ດ່າໃນໃຈໄດ້ຢູ່. ເປັນໃດ ແຊບຢູ່ບໍ່? ແຊບຢູ່ບໍ່? ຕຳກໍແຊບ ແກງກໍແຊບ. ຕ້ອງຢູ່ນີ້ອີກມື້ໜຶ່ງ. ມີຫຍັງມາຖ່າຍຢູ່ຜູ້ດຽວເນາະ? ໂອ້ຍ ຂ້ອຍກໍຖ່າຍແມ່ນເບິດ ຍຳຂ້ອຍຈົນເຕັມຍ້ອນ. ໄປຟ້ອນກ່ອນ ຟ້ອນກ່ອນ ໃຜຊິກັບລະຟ້ອນກ່ອນ. ເຮີ້ຍ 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 ປ້າ ງານ. ຟ້ອນ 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 ເຊິງ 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 ເຊິງ. ຈະເປັນໃຜຊິຢາກກັບບັດນີ້. ໃຫ້ມັນເກີດແຕ່ກັບກູນີ້ລະ ໃຫ້ມັນເກີດແຕ່ກັບກູນີ້ລະ ວາສະໜາບໍ່ສົມໃຜດອກນ້ອຍ ຄົນຈັ່ງນ້ອງລະສົມໄດ້ແຕ່ບຸນ ຈັ່ງນ້ອງລະສົມໄດ້ແຕ່ບຸນ ບໍ່ມີໃຜສູນທີ່ໄກນາງນ້ອງ. ເປັນດັ່ງກອງໄຟໃນຕອນເຊົ້າທີ່ฉัນหนาวบ่ลา ไม่นานมันคงจะมอดดับลง คงกลายเป็นเถ้าถ่าน ไม่นานมันคงจะมอดดับลง กลายเป็นเรื่องจริง เธอคือต้นไม้ต้นนั้น It's time to go now. I have got hashing hand, so I give her the car key. She helps me to bed, and then I tell her, so I turn off the light. I say, my darling, you wonderful tonight. Oh, my darling, you are wonderful tonight. ສະບາຍດີເດີກັບໂຮງແຮມໂຮມສະເຕເນາະ ບັນຍາກາດເນາະ ຄ່ອຍຄ່ຳຍາມແລງ ບັນຍາກາດໂຄກຊ່ອງ ວິວພູເຂົາ. ຊາດໄວ້ ແຕ່ວ່າມາກັບທີມໄປກັບປານນີ້ ຂໍໃຫ້ສົມຫວັງເດີສຸຂະພາບເດີ. ສາທຸ ສາທຸ ໄປກັບປານໝານທຸກທຣິບ. ສະປອນເຊີມາແລ້ວໜຶ່ງ. ເອີຍ ບໍ່ແມ່ນ ຣີເຈນຊີ ມາດູ ເຫຼົ້າປອມມາເລີຍ ລອງດູ ລອງກ່ອນ. ຂ້າມຂອບຟ້າຂອງເຂົາ ຂ້າມຂອບຟ້າ ແລະ ທ້ອງທະເລກວ້າງໃຫຍ່ ຂອງເຂົາ ຂ້າມຂອບຟ້າ ແລະ ທ້ອງທະເລກວ້າງໃຫຍ່ ฉันจะไปหาเธอ ບອກແມ່ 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 ເຫຼົ່ານີ້ຈະມີຄວາມໝາຍ ແລະ ຄຸນຄ່າ ຈະຂໍມາມອບໄວ້ໃຫ້ເທີແຄ່ຜູ້ດຽວ ໂອ້ ຈະຂໍລວມຄຳວ່າຮັກເຫຼົ່ານີ້ ຈະມີຄວາມໝາຍ ແລະ ຄຸນຄ່າ ຈະຂໍມາມອບໄວ້ໃຫ້ເທີຜູ້ດຽວ. ມີໃຜຕາມຫາຄວາມຮັກບໍ່ຕອນນີ້? ຄັນຕາມຫາຄວາມຮັກ ຂໍມື້ນີ້ສົມຫວັງເດີ. ໂອ້ ຄັນກູກິນເບິດນີ້ ກູໄປນອນເລີຍເດນີ້. ໂອ້ຍ ຢ່າສັນຫານະ ມັນຊິຍາກ ມັນຊິຍາກແຕ່ກັບກູນີ້ແຫຼະ ມັນສັນຫາ ຄົນລະເຄິ່ງເດີອ້າຍ. ບໍ່ໄດ້ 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 ວ່າຢ່າໃຫ້ມັນຊິເມືອ ຊິຂໍຮ້ອງເພງປະມານ 58 ເພງເດີ. ໄດ້ເລີຍ. ເບຍຢູ່ໃສ? ໄປເອົາມາ ລະຮ້າຍຫົວຊະແຫຼະ. ມັນຍ່າງໄປຜູ້ດຽວນີ້ບໍ່? ບັກປານເດ້ ຢູ່ໃສ? ບັດເດິກໆ ພຸ້ນເນາະ ແລ້ວຈຶ່ງຟັງເພງໂຍກໆ ເນາະ ແຕ່ວ່າຊິຂໍຮ້ອງເພງອີກໜ້ອຍໜຶ່ງເນາະ. ຍ່າງໄປຜູ້ດຽວນີ້ບໍ່? ເພງນີ້ເນາະ ເປັນກຳລັງເຂົ້າທີມຊ່ວງນີ້ເນາະ ແບບວ່າທ່ຽວທຳມະຊາດ ອີ່ຫຍັງຈັກຢ່າງນີ້ແຫຼະ ກໍເລີຍແຕ່ງເພງ ເພງໜຶ່ງທີ່ມີຊື່ວ່າ ສາລາສັດເນາະ. ເຮົາມາຢູ່ຈັ່ງຊີ້ ເຮົາກໍແບບເປັນສາລາອັນໜຶ່ງເນາະ ເນາະອ້າຍເນາະ ນາຍອຸ້ງລ້ຽວເນາະ ແບບອ້າຍຢາກສ້າງພື້ນທີ່ໃຫ້ຄົນແປກໜ້າອີ່ຫຍັງມາຢູ່ນຳກັນເນາະ ມາຢູ່ນຳກັນ ແລ້ວກໍມາແລກປ່ຽນປະສົບການອີ່ຫຍັງກັນເນາະ. ແລ້ວເພງນີ້ກໍເປັນເພງສາລາສັດເນາະ ເອົາລອງຟັງເບິ່ງວ່າຈະເປັນຈັ່ງໃດ. ໃນປ່າໃຫຍ່ມີສັດມາກມາຍ ຫຼາກຫຼາຍອາໄສຫາກິນ ຢູ່ໃນນັ້ນມີຝູງລີງ ມີຝູງຊ້າງ ຝູງນົກຕ່າງໆນານາ ມີລຳທານໃສເຢັນ ແນມເຫັນທຸ່ງປ່າ ສະກຸນາໂຫ່ຮ້ອງ ຢູ່ເທິງຕົ້ນໄມ້ຕົ້ນນັ້ນ. ຂ້ອຍມີໝູ່ເປັນໂຕນົກ ມັນມັກຈະບິນ ບິນໄປ ໄດ້ແຕ່ແນມ ຂ້ອຍສົງໄສ ເຮົາຢາກບິນໄດ້ຄືໂຕ. ຂ້ອຍມີໝູ່ເປັນໂຕລີງ ມັນມັກຈະປີນຕົ້ນໄມ້ ໄດ້ແຕ່ແນມ ຂ້ອຍສົງໄສ ເຮົາຢາກປີນໄດ້ຄືໂຕ. ຂ້ອຍມີໝູ່ເປັນໂຕຊ້າງ ມັນໂຕໃຫຍ່ ແລະ ແຂງແຮງ ໄດ້ແຕ່ແນມ ຂ້ອຍສົງໄສ ເຮົາຢາກແຂງແຮງຄືໂຕ ຢາກຈະເປັນແບບນັ້ນ ແຕ່ເຮົາເປັນໄດ້ພຽງຄົນ. ໄພ້ກໍຢູ່ນີ້ ເອົາ ຈະຊູມຫຼາຍອ່າ ຊູມ ຊູມນີ້ ເອີ ຊູມ. ເອີ ນ້ອງ ແກງໜໍ່ສະໝັກ ແລ້ວເລີຍ. ແລ້ວເຫລອ? ແລ້ວ ແລ້ວ ອໍ ເຮົາເປັນຄົນເຮັດ. ໂອເຄ ຈະໄດ້ ຕຳເຂົ້າໄປ ມັນອ້າຍຂ້ອຍເມົານີ້ ມີຄວາມອະລ່ອຍນີ້ໄດ້ນະ. ນ້ອງຂ້ອຍຕາຍໄດ້ຜົວວັນນີ້ແຫຼະ. ຫຍັງວະ? ພົ້ນຄຳສາບແລ້ວ. ຄ່າດອງບໍ່ແພງ ໃຫ້ອ້າຍມາຂໍແຕ່ງໄວໆ ຫາກຢ້ານນ້ອງເປັນຂອງຄົນໃໝ່ ຕັດສິນໃຈຟ້າວມາ ຖ້າຢາກເປັນເຂີຍໄທບ້ານເງິນໃນແດນບໍ່ເກືອ ນັດພົບກັນທີ່ບຸນຊ່ວງເຮືອ ເຊີນອ້າຍເມືອ ນ້ອງຈະເຝົ້າລໍ ກຽມຈິດກຽມໃຈ ບອກຜູ້ໃຫຍ່ຂອງອ້າຍ ຂໍມືແດ່ ຂໍມືແດ່. ນ້ອງຈະຂໍມາຕັ້ງຕໍ່ອ້າຍມາສູ່ຂໍ ເປັນເຂີຍບ້ານເກີດ. ສາວບ້ານວານ ໄດ້ພົບເຈົ້າ ນ້ອງເຄີຍເລົ່າສົງການຫາສຽງດີ ຂາຍຂອງແກ້ມຫຼາຍມາກມາກມີ ຊື້ເຫຼົ້າຕິດໜີ້ບໍ່ໄດ້ດອກຂວັນໃຈ. ນ້ອງບອກອ້າຍມັນບໍ່ໄດ້ດອກນາ ເຫຼົ້າລັບເຂົ້າມາ ເຈົ້າຢ່າມາລູບມາລາຍ ຢ່າໂລເລສະແຕກແລ້ວຕ້ອງຈ່າຍ ລ້ຽງໄປໃຫ້ອ້າຍຕາມສະບາຍເລີຍນາ. ເອົາ ມັນເປັນຫຍັງແນວນີ້? ຂ້ອຍເຂົ້າຍັງບໍ່ມາ. ເອົາ ກັບເຈົ້າເນາະ ຂ້ອຍເຂົ້າຂ້ອຍນັ້ນລະ. ເຫຼືອແດ່. ຝີມືອ້າຍຕິ່ງ. ອ້າຍບອບ. ເອົາຫວາ ອ້າຍຕິ່ງ. ອ້າຍບອບ. ເຈັນເຈັນ thank you. ຂ້ອຍຢາກເຂົ້າກ້ອງລະ ຂ້ອຍສາວເຂົ້າ. ເອີ ເຈົ້າພາສາປະ. ມານຳກັນ ໜຶ່ງ ສອງ ສາມ ເຈັນເຈັນ ມາເດີກິນເຂົ້າ. ເອົາ ເອົາ ໃສ່ແຕ່ອີເມຄົນດຽວໄດ້. ເອີ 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 ເອົາເລີຍ. ຕັດຂອບ ຕັດຂອບ. ມັນກວ້າງຢູ່. ສຽງສາຍກຣິ້ງເລີຍຕອນນີ້. ຂໍສຽງແດ່. ກໍຄື ໃຜ ຮັກໃຜ ຮັກໃຜປານ ຮະ ປານໃດຜູ້ທີ່ຮັກເຂົາ. ຂອບໃຈ ຂອບໃຈ ຈາກບ່າວຫຼໍ່ແລ້ວກັນເດີ. ປານ ປານໃດຜູ້ທີ່ຮັກເຂົາ. ສະແດງມີແຕ່ຄົນອົກຫັກໄດ້ມານີ້ເນາະ. ຜູ້ໃດກໍຮ້ອງແບບ ເລ່ນ ເລ່ນຂີ້ ເລ່ນແບບວ່າອິນອີ່ຫຼີ ຜູ້ໃດໃຜທີ່ແບບຕັ້ງໃຈຟັງ. ເອີ ກູນີ້ນະອົກຫັກເດີ ຈົບປະ. ອົກຫັກທີ່ນີ້ມື້ໜ້າຂໍໃຫ້ເຈີສິ່ງດີໆເຂົ້າມາໃນຊີວິດເດີເນາະ. ຟ້າຫຼັງຝົນຍັງມີສະເໝີເດີ. ວອນໃຫ້ລົມຊ່ວຍພັດຫົວໃຈໃຫ້ລອຍໄປ ຈາກຖິ່ນແດນທີ່ເໜືອສຸດໄກແສນໄກ ສຸດຂອບຟ້າທີ່ໄກແສນໄກ ພີ່ລອຍໄປ ວອນໃຫ້ລົມຊ່ວຍພັດຫົວໃຈພີ່ໄປໃຫ້ເຖິງ ຝາກດວງໃຈ ໃຈພີ່ລອຍລົງໄປບົນນະພາ ສຸດຂອບຟ້າຫົວໃຈມີຈະໄປເຖິງ ໄດ້ສົບຕາແຄ່ພຽງຄັ້ງໜຶ່ງ ຫົວໃຈພີ່ແທບຈະເຖິງ ເພີ້ລຳພຶງລຳພັນຈຶ່ງແມ່ນນັ້ນນໍ. ແກ້ມນ້ອງນາງນັ້ນແດງກວ່າໃຄ ໃຈພີ່ຈົມແທບພະສຸທາ ດວງລຶໄທຫຼືດວງແກ້ວຕາ ແຕ່ດວງດາລາດວງດາວດວງໃນ ວອນໃຫ້ຊາຍທຸກຄົນເດີນຜ່ານ ວອນໃຫ້ໃຈນ້ອງໄມ່ມີໃຄ ວອນໃຫ້ລົມພັດພາຫົວໃຈພີ່ໄປເຖິງ. ທີ່ເຫຼືອເຂົາໄປຫາ ແມ່ນ ທີ່ເຫຼືອເອົາໄປຫາເຂົາ. ກູໂຄດດີໃຈ ດີໃຈ ດີໃຈ ມຶງໄດ້ຍິນບໍ່ປານ ກູນະໂຄດດີໃຈ. ອ້າຍຕ້ອຍ ຈະເລີ່ມຂຶ້ນອ້າຍຕ້ອຍ ຄົນອື່ນບໍ່ໄດ້ໃຫ້ມາເຮືອນໃດ ມີແຕ່ເຈົ້າໃຫ້ມາເຮືອນຜູ້ດຽວ ເຈົ້າຄົນດີໃຈ. ແມ່ນລະ ແຕ່ທີ່ເຫຼືອເດ ທີ່ເຫຼືອເດ ມັນໄປຫາກັບເຈົ້າຊິວະ. ທີ່ເຫຼືອນະ ເຂົາໄປຫາ ເຈົ້າຄົນແລກນະທີ່ມາຫາຂ້ອຍ ປົກກະຕິຂ້ອຍໄປຫາ ມຶງຄວນຄືຈັ່ງໃດ? ດີໃຈ ດີໃຈມັ້ງ ມັ້ງ. ເອົາຫອມແກ້ມກັນຊຸມໜຶ່ງ ຫອມແກ້ມກັນຊຸມໜຶ່ງ ຫອມແກ້ມກັນຊຸມໜຶ່ງເດີ. ສະບາຍດີຕອນເຊົ້າທຸກຄົນ. ດຽວມື້ນີ້ຂ້ອຍຈະພາທຸກຄົນໄປເບິ່ງເຂົາເຈົ້າຫາປາ ປາໂຄດຫຼາຍເດ້. ໂອ້ຍ ເມົາແທ້ເມົາວ່ະ. ປາ ປາຂຶ້ນເນາະ. ມື້ຄືນນີ້ຄົນມາຫາບັກຫຼາຍເນາະ. ມັນຊິມາຖ່າຍ ບໍ່ໄດ້ຖ່າຍເມົາ. ໂລເທົ່າໃດຂາຍປານີ້? ອັນນີ້ຫວາ? ໂດຍ ອັນນີ້ກໍຊາວປະມົງ ຊາວບ້ານ ຊາວບ້ານກໍຈະມາໃສ່ມອງໃສ່ ປາຂຶ້ນເນາະ ຝົນຕົກແລ້ວປາມັນຂຶ້ນ. ອັນນີ້ເຫັນບໍ່ ມັນເປັນຄອງ ຄອງຂອງນ້ຳເຟືອງ ຄອງຂອງນ້ຳແຂ້. ອັນນີ້ກໍນ້ຳທີ່ວ່າໄຫຼມາຈາກຕາດສາວາເນາະ ໄຫຼອອກມາສູ່ອ່າງນ້ຳງື່ມ. ແລ້ວກໍຊ່ວງນີ້ຝົນຕົກປາກໍຂຶ້ນ ຊາວບ້ານເຂົາເຈົ້າກໍເອົາມອງເອົາຫຍັງມາໃສ່. ອໍ ເມື່ອຄືນນີ້ຄົນມາໃສ່ມອງເຕັມ ປາຂຶ້ນບັກຫຼາຍເມື່ອຄືນ ແຕ່ບໍ່ໄດ້ມາຖ່າຍ ຄາເມົາ ຄາເມົາ. ມາຖ່າຍເມື່ອເຊົ້າໃນເຮືອ ປາກຳລັງເຕັມເຮືອລະ. ປາເຂົາເຈົ້າຂາຍໂລໜຶ່ງ 12,000 ເນາະ ປາ ເປັນປາຈາດ. ດຽວກັບເມືອຊິຊື້ແມ່ນຈັກ 5 ໂລ. ດຽວຊິໃຫ້ທຸກຄົນເບິ່ງ ປາໂຕໂຄດໃຫຍ່ເລີຍ. ລຸກເດີ ລຸກເດີ ກຽມໂຕເດີ ຮອບສອງເດີ. ໄປເຕີມ ຮອບສອງ ຮອບສອງ. ໄດ້ແຕ່ເກັບໄວ້ ບໍ່ກ້າບອກນາງ ກໍຄົງໄດ້ແຕ່ພຽງຫຼຽວມອງນາງທາງຫຼັງ. ຝົນຕົກ ຢາກຈະຂໍວອນໃຫ້ດາວຊ່ວຍພາໃຈດວງນີ້ໄປ ບອກແລະຂ້າ ຊ້ຳບັນຍາກາດຕອນເຊົ້າກ່ອນກັບ ນັ່ງກິນເຂົ້າກິນນ້ຳ. ດຽວຖ້າເຮັດເຂົ້າສວຍ ກິນເຂົ້າສວຍແລ້ວຈຶ່ງຊິກັບ ຈຶ່ງຊິພາທຸກຄົນກັບ. ຮະ ມັນຫຼັບຢູ່. ທີ່ສົດໃສຈາກທີ່ໝູ່ນາງຟ້າ ເປັນແທນໃຈ ໝັ້ນໃຈ ມີກັນແລະກັນ ບໍ່ວ່າຂອບຟ້າ ມືດມົນແສນໄກ ເຈົ້າຄືແສງໄຟ ສ່ອງທາງໃຫ້ກ້າວຕໍ່ໄປ. ຮູ້ສຶກວ່າພັດທະນາສີມືແລ້ວເດີເນາະ ຕົບກອງນີ້. ສາຍນ້ຳຂອງໄຫຼຫຼັ່ງ ປຽບໄປກໍເໝືອນດັ່ງນ້ຳໃຈອ້າຍໄຫຼມານັ້ນ ຂໍໃຫ້ນ້ອງເຈົ້າຈົ່ງສົງສານ ຢ່າປ່ອຍອ້າຍລາຍຜ່ານ ແດນສະຫວັນແຫ່ງນີ້ໄປໄກ. ວຽງຈັນສະຫວັນນັ້ນໃກ້ກັນສຸດຂອບຟ້າ ແຕ່ອ້າຍຈະມາ ຈະມາກູ້ເຂດດວງໃຈ ຕໍ່ໃຫ້ດິນນ້ຳມາກີດກັນ ແຫວປ່າຜາຊັນກັນເຮົາເອົາໄວ້ ຫາກຍອມຂ້າມໄດ້ສະເໝີ. ໂອ້ຍ ສຽງຫຼັງ. ເອົາຈິງມາ ມາເຂົ້າເຟຣມ ມາເຂົ້າເຟຣມ. ໂອ້ ເຂົາຮຽນບອນແລ້ວມາປູທາງນີ້ເນາະ ບໍ່ຄືຕິ ແມ່ນາຍ ສະຫວັນແດນຮັກນະ. ມີ ເຂົ້າສວຍເຮົາ ປຽກຫວາ? ປຽກຫວາ? ຮະ? ບໍ່ຕີ ອັນຊິປີ້ງຫວາ? ປີ້ງເຫລອ? ພາປາແດກ ຊອມເອົາກາງອອກໃຫ້ເດ້ ກໍ ເອົາອອກເອງເລີຍ ຍ່າງເລີຍນະ ໃຫ້ເຂົາເຈົ້າຫຍ້ຳໃຫ້ເລີຍ ຫັ່ນທີລະກ້າງປາຍເລີຍ ແມ່ນ ຫຍ້ຳກິນເລີຍ ແມ່ນ ເຂົາເຈົ້າບໍ່ຫັ່ນແລ້ວແມ່ນ ແມ່ນລະ ບໍ່ ແຕ່ຖ້າວ່າຈູນກໍແຊບຢູ່ເດ້ ແຮ່ງກິນງ່າຍ ກິນກອບໆ ກິນກອບໆ ຖ້າວ່າຫັ່ນ ຖ້າຫັ່ນຖີ່ນະ ເປືອງ ບໍ່ໄດ້ ບໍ່ ຮອບທີເທົ່າໃດແລ້ວກິນເຂົ້ານະ? ຮະ? ຮອບທີເທົ່າໃດແລ້ວນີ້? ບໍ່ຮູ້ ຮອບທີສີ່ ຢາກກິນຊະກ່ອນ ດຽວປາຍັງນຳມາອີກ ຍັງຫຼາຍຢູ່ປາ ຢູ່ໃສເນາະ ຢູ່ກັນເນີນີ້ ປາຕົວເຮົາໄປຫວ່ານເອົາຫັ້ນຕົວະ ເອີ ຕົວເຮົາຫວ່ານມື້ວານນີ້ ສອງຄົນເຮົາລົງໄປມື້ວານນີ້ແຫຼະ ຊຳບໍ່? ລັບເນາະ ລັບເນາະ ລັບ ລັບ.